ຢ່າຟ້າວທັນ ມັນຄົງຍືນນານ ຍິນສຽງຟ້າຮ້ອງ ໃຈນ້ອງສະທ້ານ ນ້ຳເຊໄຫຼຜ່ານ ຂໍອ້າຍຊິມາ ສາວເຊ ຄືຮອດຫຼາຍເດ ຢາກເຫັນໜ້າຜູ້ບ່າວຝັ່ງໄທ ມື້ໃດຊິມາ ນ້ອງຊິປີ້ງປາ ຄອຍຖ້າມອງຕາ ໃຫ້ຟ້າວມານຳ ມາເຕີມຫົວໃຈ ຖ້າສອນຄົນເຮົາ ທີ່ນາງມາດູ ຄົນຖ້າຜູ້ບ່າວ ເຈົ້ານາງຫຼັງເກົ່າ ລໍເທົ່າວ່າ ບອກໃຫ້ພໍ ພໍເວີຍ ຊິຮ້ອງຫຼາຍໄປໃສນີ້ ມັນມ່ວນຫຼາຍ ມັນມ່ວນຫຼາຍ ມ່ວນບໍ່ ມ່ວນອີ່ຫຼີບໍ່ ຂໍສຽງປົບມືດັງໆແດ່ ເອົາໄປຕໍ່ຢູ່ບໍ່ນີ້ ຊິມາຮ້ອງເພງໃໝ່ຫຍັງອີກ ເອົາລອງເບິ່ງເອົາ ເອົາເພງຫຍັງ? ນ້ຳຕາເມຍນ້ອຍ ນັກດົນຕີຫຼິ້ນໄດ້ບໍ່ ນ້ຳຕາເມຍນ້ອຍ? ບໍ່ຕື່ນ ເວົ້າໃສ່ໄມ ບໍ່ຕື່ນບໍ່? ເຕັ້ນບໍ່? ເຄີຍເຮັດບໍ່ນີ້ ຍ່າງໄປຮ້ອງໄປ ຍກມືໄປນີ້ ນາງສາວ ນາງສາວຍົກປະສານປີ 2018 ນັ້ນ ເຫັນບໍ່? ເຄີຍປະກວດນາງງາມມາ ນັ້ນ ນັ້ນ ຜິດເວທີບໍ່ນີ້? ບໍ່ ຮ້ອງເພງກໍມັກ ຮະ ຊິກັບໄປປະກວດນາງງາມບໍ່? ບໍ່ ປະກວດເບິດວາລະແລ້ວ ເບິດວາລະແລ້ວ ເລືອກເອົາລະຫວ່າງປະກວດນາງງາມກັບປະກວດຮ້ອງເພງ ເອົາອັນໃດ? ເອົາຮ້ອງເພງ ແນ່ໃຈ? ບັດນີ້ເປັນນັກຮ້ອງແລ້ວ ກັບໄປປະກວດນາງງາມ ຮ້ອງບໍ່ໄຫ້ເດ້ ອີ່ຫຼີ ຮ້ອງເພງ ເອົ້າ ເພງເລັວຈັກເພງ ເອົ້າ. ແນ່ໃຈວ່າເປັນຫຍັງ? ຊິຮ້ອງໄຫ້ບໍ່? ຄັນໃຫ້ຮ້ອງຫຼາຍປານນີ້ແລ້ວ ບໍ່ໄດ້ໄປຕໍ່ ຮ້ອງໄຫ້ບໍ່? ຮະ? ເລີ່ມເສຍໃຈຢູ່ ເສຍໃຈ. ມື້ນີ້ມາກັບໃຜ? ມາກັບສາວ ມາກັບນ້ອງສາວ. ແນ່ໃຈ ຖ້າບໍ່ໄດ້ໄປຕໍ່ ບໍ່ຮ້ອງໄຫ້ນະ ບໍ່ອັກໄປຮ້ອງໄຫ້ນະ ແນ່ໃຈ? ໂດຍ. ເອົາໄປບໍ່ນີ້? ໃຫ້ຕົກທັນທີ. ອ້າວ ປົບມືເປັນກຳລັງໃຈນ້ອງເບີ 30 ແດ່. ມາ ຢ່າໄປອັກຮ້ອງໄຫ້ເດີ ຄັນບໍ່ໄດ້ໄປຕໍ່. ໂອ້ ນອກຈາກຊິມີຄວາມສາມາດດ້ານການປະກວດສາວງາມດີກຣີເປັນເຖິງຮອງນາງງາມປະຈຳແຂວງເຮົາແລ້ວ ມື້ນີ້ຍັງເຂົ້າມາເປັນສ່ວນໜຶ່ງນຳເວທີການປະກວດ ກໍຕ້ອງຍິນດີຕ້ອນຮັບນ້ອງນຳ ຊາບໂປຣໄຟລ໌ມາພໍສົມຄວນເດີ. ນີ້ຄືນາງງາມປະຈຳມະຫາວິທະຍາໄລພ້ອມນະຮະ. ນີ້ຄືການສະແດງອອກຂອງ ເຍົາວະຊົນຄົນລຸ້ນໃໝ່ ເດັກນ້ອຍທີ່ເຮົາຕ້ອງສົ່ງເສີມນ້ອງໆ ນີ້ລະເນາະ ດີຫຼາຍ. ມາທີ່ໝາຍເລກຕໍ່ໄປເລີຍ ສຽງປົບມືຕ້ອນຮັບໝາຍເລກ 31 ແດ່.